ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ທີ່ຟັງພາສາລາວເຂົ້າໃຈ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Good morning, bonjour. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປົກກິດກິສາ, ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ສະບາຍດີນະລົງ. ຊິແມ່ນແຫຼະແທນເອີຍ. ພີ່ນ້ອງ ມື້ນີ້ຂ້າພະເຈົ້າຊິມາໃຫ້ພີ່ນ້ອງຊາບວ່າ ຄຸນງາມຄວາມດີນັບບໍ່ຖ້ວນທີ່ກະທຳມານີ້ເນາະ, ອັນປະຈຳວັນ ຫຼືຫຍັງກໍຕາມ ແຕ່ວ່າເຮັດເປັນຊິ້ນເປັນອັນ. ໜຶ່ງ ຂ້າພະເຈົ້າເປັນສະປອນເຊີໜັງສືພິມຈຳປາເມືອງລາວ, ເປັນສະປອນເຊີ ໄດ້ພິມອອກ 15 ສະບັບ ແລ້ວກໍມີການຍຸບໂຕລົງ ເນື່ອງຈາກວ່າຂາຍບໍ່ຄ່ອຍດີປານໃດ, ຄ່າສົ່ງແພງໂພດ. ໜັງສືພິມມັນຂາຍດີຢູ່ ແຕ່ວ່າຝາກໄປຕ່າງປະເທດ, ຝາກໄປຝຣັ່ງເສດ, ຝາກໄປລາວໄປໄທ, ຝາກໄປອາເມລິກາແພງ, ຄ່າຝາກ 1 ດອນ. ໜັງສືພິມກໍຂາຍ 1 ດອນ, ມັນບໍ່ກຸ້ມຄ່າ. ຄ່າຝາກກໍແພງແລ້ວ, ເລີຍບໍ່ໄດ້ຈັກກີບ, ກາຍເປັນສູນ, ເລີຍຍຸບ. ແຕ່ໜັງສືພິມນັ້ນຄົນກໍດີ, ອອກຂ່າວດີ. ອ້າຍຂອງຂ້າພະເຈົ້າເປັນດີເຣັກເຕີໜັງສືພິມ, ເປັນຜູ້ບໍລິຫານ. ສະບາຍດີນິຊາ, ສະບາຍດີເຄເຈ, ສະບາຍດີເນາະ, ສະບາຍດີທຸກທ່ານ. ນອກຈາກນັ້ນແລ້ວ ຂ້າພະເຈົ້າຍັງເປັນສະປອນເຊີພິມປຶ້ມໃຫ້ເດັກນ້ອຍຮຽນອ່ານພາສາລາວ 3,000 ເຫຼັ້ມ ແມ່ນຂ້າພະເຈົ້າເປັນສະປອນເຊີ. ຊິບອກໃຫ້ນາຍແຫຼມທອງໄດ້ເຂົ້າໃຈເດີ. ນີ້ ປຶ້ມ ປ ປາ Apprendre à lire et écrire Lao ເນາະ, ຮຽນ ແລະ ຂຽນ ແລະ ອ່ານພາສາລາວ. ຂ້າພະເຈົ້າເປັນສະປອນເຊີ ແລະ ເປັນຜູ້ຮ່ວມມື, ລູກຊາຍຂ້າພະເຈົ້າເປັນຜູ້ຮ່ວມມືຕີພິມຊ່ອຍກັນ. ແລະກະໃນນີ້ເປັນພາສາຝຣັ່ງເສດ ອະທິບາຍນຳໜ້າ, ອະທິບາຍເປັນພາສາຝຣັ່ງເສດນະ. ເນື້ອໃນເຂົ້າໄປກໍເປັນພາສາລາວແບບໃໝ່, ປຶ້ມແບບໃໝ່, ແບບຝຶກໃຫ້ອ່ານໄດ້ໄວ. 1 ອາທິດສາມາດອ່ານ ແລະ ເຂົ້າໃຈໄດ້. ນີ້ ແບບອະທິບາຍແບບໃໝ່. ຂ້າພະເຈົ້າໄດ້ເຮັດ 3,000 ເຫຼັ້ມ ແຈກໃຫ້ລູກໃຫ້ຫຼານເນາະ. ນີ້ ແຕ່ໃນປຶ້ມນີ້ກໍມີ ຊັນໄລການາດາຊ່ອຍ 500 ຊ່ອຍຄ່າພິມ, ຄ່າພິມ 3,500 ຂ້າພະເຈົ້າເປັນສະປອນເຊີ 3,000 ດອນ, ຊັນໄລຊ່ອຍ 500 ຂອບໃຈຊັນໄລເດີ. Nous remercions Sunlight Canada pour sa contribution financière partielle à la première réalisation de ce manuel d'apprentissage de la lecture-écriture de la langue lao pour la jeunesse lao-canadienne. ເຫັນບໍ່ລະ? Nous remercions également les parents de Dani Saikosi, 4 ans, et de Malida Sivoravong, 7 ans, en photo de couverture offerte gracieusement par Anorit Thammavongsa, reporter photographe. ນີ້ ເຮັດເປັນຫຼັກເປັນການພີ່ນ້ອງ. ຂ້າພະເຈົ້ານີ້ນະ ບໍ່ແມ່ນແຕ່ວ່າປາກລ້າໆ, ບໍ່ແມ່ນມາໂຄສະນາຕົວເອງພີ່ນ້ອງ. ຖ້າບໍ່ເວົ້າຄົນຈະບໍ່ຮູ້. ການກະທຳ ແລະ ການປະພຶດ ເປັນຫຍັງຈັ່ງເຮັດໄວ້ເພື່ອລູກເພື່ອຫຼານ? ເປັນຫຍັງແຕ່ຄິດແຕ່ເຖິງແຕ່ຜູ້ອື່ນ? ເປັນຫຍັງບໍ່ເຫັນແກ່ໂຕ? ອັນນີ້ບອກບໍ່ໄດ້ ມັນເປັນນິໄສຂອງຂ້າພະເຈົ້າ ມັນເປັນປູກຝັງມາຕັ້ງແຕ່ເກີດ ຄວາມຮັກເຊື້ອແພງຊາດ ສະບາຍດີຍາລຸງໂພ ແລະ ຄວາມຄິດເຖິງຄົນອື່ນ ຄວາມຄິດເຫັນອະນາຄົດຄົນອື່ນ ບໍ່ໄດ້ຂາຍໃຫ້ລ້າໆ ຖ້າຢູ່ນີ້ນະ ໃຫ້ລ້າໆ ບໍ່ຢາກໄດ້ເງິນແຫຼະດຽວນີ້ນະ ໃຫ້ຊື່ໆ ບໍ່ໄດ້ຂາຍ ຂໍແຕ່ເອົາໄປຮຽນ ຜູ້ໃດໄປຮຽນ ຂ້າພະເຈົ້າດີໃຈ ເຈົ້າບໍ່ຂາຍ ທຳມະດາຂາຍໃນຫົວລະ 10 ດອນ ແຕ່ບໍ່ຂາຍ ດຽວນີ້ບໍ່ຂາຍແລ້ວ ແຕ່ເອົາເຮັດມາທຳອິດນັ້ນຂາຍຫົວລະ 10 ດອນ. ນີ້ແຫຼະພີ່ນ້ອງ ອັນນີ້ຄືການກະທຳ ຄືການປະຕິບັດ. ສະບາຍດີທຸກທ່ານເນາະ ມື້ນີ້ຈະມາແຈ້ງພີ່ນ້ອງ ຫົວຂໍ້ເວົ້າວ່າລະບອບຜະເດັດການໃນໂລກນີ້ໃກ້ຈະລົ້ມສະຫຼາຍແລ້ວ ລວມທັງລາວດ້ວຍ. ມັນຈະບືນໄປໄດ້ກໍຕາມ ແຕ່ມັນຈະລົ້ມສະຫຼາຍ. ຖ້າຢູ່ຕ່າງປະເທດຢາກໄດ້ ຕ້ອງສົ່ງຄ່າຝາກມາ ຂ້າພະເຈົ້າສົ່ງໃຫ້ນະ ເພາະຄ່າຝາກມັນແພງເດ້. ຖ້າຢູ່ນີ້ເອົາໃຫ້ໂລດ ມາເອົາໂລດເນາະ. ບັດນີ້ ຂ້າພະເຈົ້າມາຂ່າວມື້ນີ້ ຈະຂ່າວເລື່ອງສຳຄັນກ່ອນ ທີ່ພວກເຮົາຮຽກຮ້ອງລາຊະວົງໃຫ້ອອກມາ ເດີນສາຍຮ່ວມຄົນລາວ ສາມັກຄີຄົນລາວ ໃຫ້ຍົກທຸງຊ້າງສາມຫົວຂຶ້ນມາຮ້ອງເພງຊາດ. ລາຊະວົງເພິ່ນພາເຮັດແລ້ວເດີ ແຕ່ເພິ່ນບໍ່ໄດ້ປະກາດ. ເພິ່ນໄປແບບຊ້າງໂນ້ມນ້າວຍ່າງ ໄປນຸ້ມໆນວຍນາດ ຍ່າງແບບຊ້າໆ. ມື້ວານມື້ກ່ອນກໍໄປມິນນີໂຊຕາແລ້ວ ໄປທັງຄະນະເພິ່ນ. ພວກເຮົາເພິ່ນໄປບ່ອນໃດກໍໃຫ້ໄປຮັບໄປຕ້ອນເດີ ຖ້າຢູ່ໃກ້ເດີພີ່ນ້ອງເດີ ບ່ອນໃດກໍແລ້ວແຕ່ ໃຫ້ປຸ້ມລຸມສາມັກຄີກັນເປັນນ້ຳໜຶ່ງໃຈດຽວ. ມີແຕ່ລາຊະວົງນີ້ແຫຼະ ຊິນຳພາຄວາມຢູ່ຊຸ່ມກຸມເຢັນກັບຄືນສູ່ຄົນລາວ, ຄວາມສາມັກຄີ, ຄວາມຖືກຕ້ອງປອງດອງຂອງລາວ. ເພິ່ນໄປແບບນຸ້ມນວນເດີ, ເພິ່ນຈະບໍ່ມາຮ້ອງປາວໆຄືຂ້າພະເຈົ້າໃດນະ. ແຕ່ວ່າບັນພະບຸລຸດຂອງເຮົານະ ໃຫ້ຊ່ອຍກັນເດີພີ່ນ້ອງເດີ, ທຸກແຫ່ງທຸກທີ່, ທຸກແຫ່ງທຸກຫົນ, ສະເດັດໄປບ່ອນໃດ, ພະອົງໄປບ່ອນໃດ, ໃຫ້ຍົກຍໍປໍປັ້ນ, ໃຫ້ອຸ້ມໃຫ້ຊູ, ຢ່າຢຽບ, ຢ່າຢາມ, ຢ່າທຳລາຍ. ອັນນັ້ນແຫຼະຮາກເຫງົ້າຂອງເຮົາ. ຖ້າເຮົາໄປທຳລາຍຮາກເຫງົ້ານີ້ແລ້ວ, ເຮົາສິ້ນຊາດສິ້ນແຜ່ນດິນແນ່ນອນ. ເຮົາຊິມີແຕ່ເຈັກແຕ່ແກວເຕັມບ້ານເຕັມເມືອງໃດ໋. ພີ່ນ້ອງເອີຍ, ເສຍສະຫຼະຈິດໃຈເລັກນ້ອຍໄດ້ບໍ່? ເປີດໃຈກວ້າງຈັກໜ້ອຍໄດ້ບໍ່? ຍອມເສຍປຽບຈັກໜ້ອຍໄດ້ບໍ່? ຍອມເຫັນໃຈຈັກໜ້ອຍໄດ້ບໍ່? ຄັນວ່າແກວເຂົາກໍມີແຕ່ຂ້າ, ຄັນວ່າເຈັກເຂົາກໍມີແຕ່ຫຼອກ, ເຂົາມີແຕ່ເອົາ, ເຂົາມີແຕ່ທຳລາຍ. ກໍມີແຕ່ລາວເຮົານີ້ແຫຼະຊິຮັກກັນເນາະ. ຜູ້ໃດຮັກກັນ? ພີ່ນ້ອງຄົນໄທຄືກັນ. ຂ້າພະເຈົ້າເຫັນພີ່ນ້ອງຄົນໄທ, ໂອ້ຍ ເມື່ອໃດພະອົງຊິກັບຄືນມາປົກຄອງເມືອງລາວເດ ເຂົາເຈົ້າວ່າ. ພີ່ນ້ອງຄົນໄທຢູ່ເມືອງໄທກໍໄດ້. ດັ່ງນັ້ນ ພີ່ນ້ອງລາວໃນຝຣັ່ງເສດ, ຄວາມຄຽດ, ຄວາມຂົມ, ຄວາມເຂົ້າໃຈຜິດ, ຄວາມລັງກຽດບຽດສີແກ່ພະອົງນັ້ນ ຂໍໃຫ້ວາງລົງໄວ້ກ່ອນເດີພີ່ນ້ອງເດີ, ຂໍນຳເດີ. ໃຫ້ຊ່ອຍພະອົງເດີ. ເຖິງແຜ່ນບໍ່ໄດ້ແຂງແຮງ, ເພິ່ນຊິແຂງແຮງໄດ້ກໍແມ່ນມີທະຫານໃດ໋, ມີກຳລັງມວນຊົນໃດ໋. ມີຈຳໜ່າຍທົ່ວໄປໄໝລຸງ? ໄມ່ມີຄັບ, ມີແຕ່ລຸງມີຄົນດຽວ, ໄມ່ໄດ້ຈຳໜ່າຍໄປ. ນີ້ ປຶ້ມອັນນີ້. ແລະພະອົງໄປຮ້ອງເພງຊາດແລ້ວດຽວນີ້ນະ, ແຕ່ວ່າໃຫ້ທຸກຄົນຮ້ອງນຳພະອົງເດີ. ອັນຊາດລາວຕັ້ງແຕ່ເດີມມານີ້ ພະອົງລົງມາຮ້ອງເພງແລ້ວ. ອັນນັ້ນໝາຍຄວາມວ່າພະອົງສະເດັດລົງມາລວມພວກເຮົາແລ້ວ. ເພິ່ນບໍ່ປ່ອຍໃຫ້ພວກເຮົາຮ້ອງເພງຊາດຜູ້ດຽວເດີ. ໃຫ້ແປເອົາ, ໃຫ້ຕີຄວາມໝາຍເລິກໆ, ໃຫ້ຕີຄວາມໝາຍເລິກໆ, ໃຫ້ອ່ານເພິ່ນ, ໃຫ້ເຂົ້າໃຈເພິ່ນ. ເພິ່ນມີຄວາມທຸກ, ເຮົາກໍກຳລັງມີຄວາມທຸກ. ເພິ່ນມີຄວາມເສົ້າ, ເຮົາກຳລັງມີຄວາມເສົ້າ. ເພິ່ນມີຄວາມເສຍໃຈ, ເຮົາກໍມີຄວາມເສຍໃຈ. ເພິ່ນມີຄວາມເຈັບປວດ, ເຮົາກໍມີຄວາມເຈັບປວດ, ເພິ່ນມີຄວາມຫ່ວງໃຍ ເຮົາກໍມີຄວາມຫ່ວງໃຍ, ເພິ່ນມີຄວາມເສຍດາຍ ເຮົາກໍມີຄວາມເສຍດາຍ. ເພິ່ນເດີນອອກມາຮ້ອງເພງຊາດ ເຮົາກໍຈະຕ້ອງຕາມຮອຍຮ້ອງເພງຊາດນຳເພິ່ນເດີ ພີ່ນ້ອງເດີ. ຂໍນົບຂໍໄຫວ້ເບິດທຸກຄົນ ທຸກໃນຫົວໃຈ. ຂ້າພະເຈົ້າຂໍສະໜັບສະໜູນບ່ອນໃດເອົາທຸງຊ້າງສາມຫົວຂຶ້ນໃນອາເມລິກາ. ຂ້າພະເຈົ້າຂໍສະໜັບສະໜູນທຸກບ່ອນທຸກທີ່ ທີ່ວ່າພວກທ່ານຮ້ອງເພງຊາດ. ຂ້າພະເຈົ້າຂໍສະໜັບສະໜູນການຊ່ວງເຮືອຢູ່ໃນລັດໂຄໂລຣາໂດບໍ ບ່ອນໃດເຂົາເຈົ້າເອົາຄູບາຍ່າງອອກໜ້າ ແລ້ວຄູບານັ້ນກໍຖືທຸງຊ້າງສາມຫົວຍ່າງ ແລະ ອອກຕົນຍາດໂຍມຍ່າງຮ້ອງເພງຕາມຫຼັງຄູບາ ເປີດການຊ່ວງເຮືອ. ອັນນີ້ເປັນແບບຢ່າງທີ່ດີເດີ. ແລະ ກໍຂໍໃຫ້ລັດໂລເວລ ມາສາຊູເຊັດນີ້ ນຳພາຕໍ່ໄປໃນການເອົາທຸງຊ້າງສາມຫົວຕິດຢູ່ໃນໂຮເມືອງຂອງມາສາຊູເຊັດໂລເວລເດີ. ທ່ານພູເງິນ ທ່ານປິນແກ້ວເດີ ໃຫ້ເອົາຂຶ້ນໄວ້ຕະຫຼອດ ແລະ ກະສື່ສານອອກໄປຕະຫຼອດ ໃຫ້ສື່ສານອອກໄປຕະຫຼອດເດີ. ເຖິງເຂົາຈະເຮັດແນວໃດໃຫ້ພວກທ່ານກໍຕາມ ພວກທີ່ເຂົາລົ້ມລີ້ນປີ້ນຄວາມ ເຂົາຊິມີອັນເປັນໄປດອກເດີ. ແລ້ວພາກັນເຮັດຂຶ້ນທຸກໝ່ອງທຸກທີ່ເດີ ທຸກລັດທຸກເມືອງ ກາລິຟໍເນຍ ໃຫ້ເປີດວິດີໂອອອກມາເບິດ ຖ່າຍທອດອອກມາຫຼາຍໆ ພາກັນຮ້ອງເພງຊາດເບິດ ກ່ອນຊິເຈີປັດງານຫັ້ນນະ. ກ່ອນຊິຈັດງານໃດໃຫ້ຮ້ອງເພງຊາດເບິດ. ແນວນັ້ນ ທຸກສິ່ງທຸກຢ່າງທາງການບໍ່ເຮັດ ແຕ່ເຮົາເຮັດ. ເຮົາຈະຈັດເວທີນ້ອຍຂຶ້ນ. ຂ້າພະເຈົ້າກໍທຸກປີ ຍາມໃດຂ້າພະເຈົ້າຂຶ້ນ ຂ້າພະເຈົ້າກໍຊິຢືນ ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີໂລດແຫຼະ. ຈະໃຊ້ປາກເລີນ້ອຍນັ້ນແຫຼະ ຮ້ອງໂລດພີ່ນ້ອງ. ຂ້າພະເຈົ້າຈະໃຊ້ໄມປາກເລີນ້ອຍຮ້ອງ. ຜູ້ໃດຢາກສົມທົບກໍມານະ ຂ້າພະເຈົ້າຊິບອກລ່ວງໜ້າ ຈັດຢູ່ໃສ ເຮັດພິທີຢູ່ໃສ. ລາວໂບດນັ້ນແຫຼະ ທ່ານພົມມາ ໃຫ້ໄປຮ່ວມກັນຢ່າງຂະໜານໃຫຍ່ ໄປຈົນແອອັດ ໄປຈົນລົ້ນປີໜ້າ. ແລ້ວຖ້າວ່າຜູ້ໃດໃຫ້ຂໍ້ມູນຂ້າພະເຈົ້າວ່າຈັດບຸນຊ່ວງເຮືອ ບອກຂ້າພະເຈົ້າລ່ວງໜ້າ ມື້ໃດວັນໃດ ຂ້າພະເຈົ້າຊິໄປ. ຂ້າພະເຈົ້າຊິໄປໜູນ ຂ້າພະເຈົ້າຊິຂີ່ຍົນໄປເດີ ໄປຮ່ວມການຊ່ວງເຮືອນັ້ນ. ນັ້ນຂ້າພະເຈົ້າຊິໄປ ໃຫ້ຂ້າພະເຈົ້າຮູ້ນຳເດີ. ບຸນຊ່ວງເຮືອທີ່ເອົາທຸງຊ້າງສາມຫົວຂຶ້ນ ຢູ່ລັດຫຍັງເກາະ ທ່ານນັ້ນພົມມາ ລາວໂບດນັ້ນຢູ່ໃສເກາະ? ປີທີ 10 ແລ້ວເຂົາເຈົ້າເວົ້າ ປີທີ 11 ປີໜ້າ ຖ້າວ່າຂ້າພະເຈົ້າມີວາສະໜາ ຂ້າພະເຈົ້າກໍຢາກໄປຮ່ວມແຫ່ນຳຄູບາອາຈານເດ້. ຄູບາອາຈານກໍກ້າເຮັດກ້າທຳແຫຼະ ເບິ່ງຫັ້ນນະ ແຫ່ທຸງຊ້າງສາມຫົວນະ. ຜູ້ໜຸ່ມຜູ້ນ້ອຍກະ ຜູ້ຍ່າຜູ້ຍິງກະຖ່າຍທອດອອກມາຢ່າງບໍ່ໄດ້ອາຍໂຕເອງ ຢ່າງບໍ່ໄດ້ຂະໜຽມໂຕເອງ ຢ່າງບໍ່ໄດ້ເກງອົກເກງໃຈຜູ້ໃດ. ອັນນີ້ຂໍອະນຸໂມທະນາສາທຸນຳ ແລະ ຂໍຕົບມືເດີ ຂໍດີໃຈນຳເດີ. ໃຫ້ເຮັດເປັນຕົວຢ່າງ ຜູ້ໃດເຮັດເປັນຕົວຢ່າງ. ຂ້າພະເຈົ້າຈະບໍ່ເລືອກພັກເລືອກຝ່າຍ ຈະຢູ່ຝ່າຍໃດກໍໄດ້ ກຸ່ມໃດກໍໄດ້ ຂໍແຕ່ເຮັດຂຶ້ນມາ ຂ້າພະເຈົ້າຈະໄປຮ່ວມເດີ. ເຊີນມາໂລດ ຂ່າວມາໂລດ ຂ້າພະເຈົ້າຊິໄປ ເທົ່າທີ່ກະທຳໄດ້. ຖ້າມັນໄປທາງລົດໄດ້ກໍດີຄືກັນ ເພາະວ່າຂ້າພະເຈົ້າຈະບໍ່ໄດ້ເສຍເງິນຫຼາຍ ແຕ່ກໍເສຍເງິນຢູ່ນັ້ນແຫຼະ ຄ່ານ້ຳມັນລົດ. ແຕ່ວ່າຄັນໄປທາງຍົນໄດ້ ມັນໄກແດ່ ຂ້າພະເຈົ້າກໍຊິໄປທາງຍົນ. ແຕ່ວ່າອັນຍອມໄປກາລິຟໍເນຍນີ້ຕິ ໄປເຟຣສໂນນີ້ໄດ້ຂີ່ຍົນນ້ອຍ ຂ້າພະເຈົ້າຢ້ານ. ຍົນຫຍັງຂ້າພະເຈົ້າກໍຢ້ານ ແຕ່ຢ້ານຍົນນ້ອຍທີ່ເຂົາພາໄປເຟຣສໂນນັ້ນ ຢ້ານ. ລຸງ ຂ້ອຍຮ້ອງເປັນແລ້ວໃດ໋ ຕິດຕາມລຸງມາແລ້ວຮ້ອງເປັນແລ້ວແມ່ນບໍ່? ຊາດລາວຕັ້ງແຕ່ເດີມມານະ ເປັນແລ້ວແມ່ນບໍ່? ສະບາຍດີນ້ອງທະນະພອນ. ເອົາລະ ມື້ນີ້ຂ່າວເລື່ອງລາຊະວົງ ສິ່ງທີ່ເຮົາກະທູ້ກະທັງ ສິ່ງທີ່ເຮົາເວົ້າວ່າເພິ່ນບໍ່ອອກມານະ ດຽວນີ້ຂ້ານ້ອຍຂໍໂທດຂໍອະໄພເດີ.